ອ້າວ ໄປຈອກຂີ້ໜູ. ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ ມາເກັບຜັກມະກອກ ພໍ່ແມ່ພີ່ນ້ອງ ກິນກັບກ້ອຍປາ. ໂອເຄ ຊິຂຶ້ນເລີຍນີ້. ເອົາດີໆແດ່ ແຂນມານີ້ ຈັກໜ້ອຍ ລະງາງນີ້ ແຂນມານີ້ນະ. ຈັກໜ້ອຍ ພີ່ນ້ອງເດີ ຫງາຍໝາປັງຍ່າງບໍ່ໄດ້ເດີ ເມືອງນອກເລີຍພໍ່ແມ່ເດີ. ນ້ອຍເພິ່ນວ່າ ອັນ ຄອນເທັນບໍ່ໄດ້ແມ່ນນະ ຕາຍແທ້. ໄອ້ດາເດີ ຢາກກິນຜັກມະກອກມາເອົາເດີ ຜູ້ດີກິນແລ້ວເດີ. ເອີດາ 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 ລືມກໍຄືມັນແກ່. ລືມຄືບໍ່ໄດ້ກິນໄດ໋. ໂອ້ ຄືມືດແທ້ທາງນີ້ ພໍ່ເຖົ້າ. ຍາດຕິພີ່ນ້ອງເມືອງໂລແກນສະປອດ ໃຜຢາກກໍມາເອົາໄປກິນໄດ້ ພໍ່ແມ່ພີ່ນ້ອງ. ພໍດີກິນເດີພີ່ນ້ອງ ມາເອົາເດີ ຜັກມະກອກໄດ້ນາເກັງນາແກ້ວ. ມາເດີ ພີ່ນ້ອງທຸກຄົນນັ້ນລະ ໃຜຊິກິນ ໃຜມັກກິນກໍມາເອົາໄປກິນ. ມັກກິນກໍເອົາມາກິນ ເມືອກິນ ພໍບໍ່ເຮີ້ຍ? ໂອ້ຍ ກໍເອົາພໍກິນແດ່ ມື້ອື່ນຊິມາເກັບອີກບໍ່? ກິນບໍ່ເບິດ. ມື້ອື່ນເດ້. ມື້ອື່ນກໍມາເກັບເອົາອີກ. ໂອ້ໂຕ ແມ່ນບໍ່ ພໍ່ແມ່ພີ່ນ້ອງ? ຂອງຕົວເອງເດ້ ເກັບໄດ້ເກັບເອົາວ່າຕິ. ຄືມືດໜ້າຕາຂຽວ. ຢາກກິນຍາມໃດກໍເກັບເອົາ. ຢາກກິນຜັກອັນນີ້ນະ ມັນມືດແທ້ໆນີ້ ອັນນ້ອຍແທ້ໆ ມັນຍັງນ້ອຍນະ. ກິນກັບອັນນັ້ນກໍແຊບແລ້ວ ພໍແລ້ວ. ເອົາ ຊິໄດ້ຢູ່ບໍ່ລະຄລິບໜຶ່ງນະ? ໂອ້ຍ ຈະເລາະໄປພຸ້ນແຫຼະ. ບໍ່ເລາະລະຫວ່ານ. ເດ້ ພໍ່ແມ່ພີ່ນ້ອງ. ຫອມດອກອີ່ຫຍັງເຮີ້ຍນີ້? ຫອມດອກຜັກຂະແຍງ. ບໍ່ ຫອມໆນີ້. ບໍ່ໄດ້ສັບຖິ້ມເນາະ. ເຈົ້າບໍ່ສັບເດ້ເນາະ. ໂອ້ ຫອມຜັກມະກອກເລີຍພໍ່ແມ່ພີ່ນ້ອງ. ແຕ່ໃບບໍ່ຄືເດ້. ຜັກມະກອກມີກາ ມີຕົ້ນດຽວເບິດ ເບິດຢູ່ໃນເມືອງນີ້ ມີຕົ້ນດຽວ. ຂະນ້ອຍຂໍນຳພະມ້າ ລາວມາທຳງານຢູ່ນີ້ແຫຼະ ຂໍນຳລາວ ລາວຂຸດມາໃຫ້ສອງຕົ້ນ ວ່າຊິບໍ່ປູກແລ້ວ ປະມັນຫ່ຽວແລ້ວ ເກືອບຊິຕາຍແລ້ວ ຈົນເປັນທິດຍັງເອົາມາປູກ ມັນກໍຕິດເລີຍບາດ. ຕົ້ນມັນໃຫຍ່ ແຕ່ໃບມັນຈະຄືກັນກັບຕົ້ນອັນໝາກປິນຢູ່ ຫາກບໍ່ແມ່ນ ບໍ່ແມ່ນໝາກປິນ. ບໍ່ແມ່ນ ໃນຕົ້ນມັນກໍບໍ່ຄືໄດ໋. ຕົ້ນກໍບໍ່ຄື ບໍ່ໄດ້ວ່າໃບມັນຄືເຖົ້າ. ໃບມັນຄື. ໃບມັນຄື ແຕ່ບໍ່ແມ່ນ. ແຕ່ມັນຫາກບໍ່ແມ່ນນະ. ເກັບເອົາໃບງາມໆແດ່ພໍ່ເຖົ້າເອີຍ. ໂອ້ຍ ມັນກໍຊິງາມ. ແນ່ ຂ້ອຍຢາກໃຫ້ຕັດຍອດຕົວເທິງຫັ້ນລົງ ມັນຊິສູງໂພດເດີ ຕັດລົງມາກິນເດີ. ທາງລຸ່ມນີ້ພໍແລ້ວ ບໍ່ຕັດ ເອົາເທົ່ານີ້ລະ ເຮັດຮົ່ມ ເນາະ. ເອົາເດີພີ່ນ້ອງເດີ ເມືອງໂລແກນສະປອດ ຢາກລະມາເອົາໂລດ ອີລຸງຂຽວບໍ່ໄດ້ຂີ້ຖີ່ຂີ້ຕັງດອກ. ອີລຸງຂຽວ ອ້າຍນ້ອງທຸກຄົນນັ້ນແຫຼະ ມາເອົາໄປກິນພີ່ນ້ອງ. ຢາກມາເອົາ ກັບແຈ່ວປູແຈ່ວປາ. ແຈ່ວປາກໍແຊບເລີຍ. ໂອ້ຍ ແຈ່ວປາມັນກໍແຊບເລີຍ. ແຈ່ວປາກິນກັບໃບມະກອກ. ຕະກີ້ເດ້ ລາວໃຫ້ໃບແກ່ໆກິນຈົນເບິດ. ກໍບໍ່ໄດ້ວ່າງາມສ່ຳເນາະ. ອັນນີ້ເຮົາຕັດເອງ ເຮັດເອງ ຮັກສາເອງ ງາມ ໃບມັນກໍງາມ. ຕິດນີ້ ພໍ່ແມ່ພີ່ນ້ອງ ຕິດນີ້ ແລ້ວມັນປົ່ງອີກເດ້. ໃຫ້ຄະແນນຈະໄປຫັກກັນ ຕົວງ່າດຳໆມັນນະ ຫັກເອົາຕົວມັນເປັນຄວັນຂຽວໆນີ້ບໍ່ນີ້ ຫັກມັນກໍ ບໍ່ເປັນຫຍັງ ບໍ່ເປັນຫຍັງ ມັນໃຫຍ່ຢູ່ ກິນບໍ່ເບິດດອກ. ປີກາຍກໍດົນຖິ້ມບັກຫຼາຍໆ ເພິ່ນບໍ່ມີໃຜມາເອົາໄປກິນ. ແຕ່ພໍ່ແມ່ພີ່ນ້ອງກໍພໍກິນແຫຼະຊັ້ນ. ແມ່ນໃຜມາເອົາເຕັມຖົງຫັ້ນນະ. ອັນນັ້ນ ກໍຍັງບໍ່ເບິດ. ຈິງທອງບໍ່? ຈິງທອງບໍ່? ເອີ ຈິງທອງລາວກໍກິນຄືກັນ. ຈິງທອງຄືກັນເດີ ຢາກມາເອົານ້ອງນຸ່ງ. ຜັກກະຈຽບກໍຈະແມ່ນມັນງາມເລີຍເນາະ. ຫົວໃຫຍ່ຢູ່ປີນີ້. ອັນນີ້ແຫຼະ ຄັນຍາມມີແນວກິນ ຜັກຫຍ້າ ພໍໄດ້ປົງກໍໄດ້ກິນເດ້ພີ່ນ້ອງ. ມາກິນ ເອົາມາປູກ ຂໍເອົານຳເຂົາ ເອົາມາໃຫ້. ໂອ້ຍ ແຕ່ເມືອງບັກໄກໆ ເປັນຊົ່ວໂມງປາຍ ເພິ່ນເຂົາເຈົ້າເອົາມາໃຫ້ ກໍດີບໍ່ແມ່ນໃກ້. ດຽວນີ້ລາວອອກແລ້ວໄດ້ ອອກການນະ ອອກຫຼາຍ ລາວບໍ່ສະບາຍ ລາວບໍ່ສະບາຍ ລາວກໍອອກລະ ຈັກໜ້ອຍກໍເຕະ. ເບິ່ງແດ່ ທາງບ້ານກໍດີ ມີແຕ່ກົກໄມ້ກົກຕອກ ບໍ່ໄດ້ກິນ ບໍ່ໄດ້ມີພໍໜ່ວຍປານນີ້. ມັນໜາວຕອນຫວ່າງໜຶ່ງນີ້ນະ ຕອນ ພໍ່ເຖົ້າເອົາອີ່ຫຍັງມາໃສ່ນີ້? ຫຍ້າ. ໂອ້ຍ ມັນບໍ່ເກີດຫຍ້າ. ເບິ່ງແດ່ ຕົ້ນໃຫຍ່ເດ້ພີ່ນ້ອງ ໃຫຍ່ເດ້ ປູກໄດ້ 3 ປີແລ້ວນີ້ ພໍໄດ້ກິນແລ້ວເດ້. ມາເດີ ມາເອົາເດີ ທຸກຄົນພີ່ນ້ອງ ໂລແກນສະປອດນີ້ນະ ພວກອັນເອີດາ ພວກນ້າແກ້ວ ນ້າເກັງເຂົາ ເຂົາຈິງທອງ ມັກກິນ ມາເອົາໄປກິນເດີ ກັບກ້ອຍປູ ກ້ອຍປາ ກ້ອຍເນື້ອ ກໍແຊບເດີພີ່ນ້ອງ. ມັນກໍສົ້ມໆ ໜ່ວຍໆ ໜ້ອຍໜຶ່ງ ຫອມ ຫ ມາເອົາໄປກິນເດີພຽນເອີຍ. ຜັກມີແລ້ວເດີ ຜັກບັກກອກປົ່ງແລ້ວເດີ ກຳລັງເປັນຕາແຊບເດີນີ້ ມາເອົາເດີ ໄປກິນກັບກ້ອຍປາ. ອັນນີ້ກໍຊິກ້ອຍ ກິນກັບກ້ອຍປາ ກຳລັງມາເກັບເອົານີ້ ງາມໆ ເຫັນບໍ່? ງາມອີ່ຫຼີເນາະ. ໂອເຄ ພີ່ນ້ອງ ດຽວໄປກິນເຂົ້ານຳກັນເນາະ ກັບກ້ອຍປາ. ໂອເຄ ພີ່ນ້ອງ ບາຍ.